ນນີ້ມີຢາງກັນຝຸ່ນເຜົາໜ້າຂ້າງຊ້າຍ. ບໍ່? ໂດຍ ແລ້ວກະ ອັນທີ່ຕ້ອງປ່ຽນນີ້ ແມ່ນ ມັນເປັນຫຍັງອັນ ຕົວນີ້ມັນຂາດເດ້ ຂາດເລີຍ. ແມ່ນ ຫຍັງອີກບາດ ລູກໝາກກັນໂຄ້ງ ຊ້າຍຂວາ ແລ້ວກະເຊັນເຊີ ABS ເຊັນເຊີ ABS ນີ້ ຕົວນີ້ມັນບໍ່ມີ ແຕ່ວ່າຕ້ອງໄດ້ປ່ຽນ. ມັນເປັນຫຍັງລະບົບ ABS? ABS ມັນຕາຍ ມັນຕາຍ ເຊັນເຊີມັນຕາຍ. ອ້າວ ຕ້ອງໄດ້ປ່ຽນໃໝ່ຂ້າງຊ້າຍ. ເພາະວ່າຄັນເຂົາລອງບອກວ່າ ເພາະວ່າຄັນຂຶ້ນເຮືອນ ຄັນຂຶ້ນນອນເວລານັ້ນຢູ່ເທິງເຮືອນ ເຂົາວ່າເຮັດເລີຍ. ຫຍັງນີ້? ເສື້ອຜ້າ ເອົາໄປຊີດໄດ້ບໍ່ນີ້? ເອົານີ້ ນີ້ນະ ເອົາ ພີ່ນ້ອງເອີຍ ມັດກອດເອົາໄດ້ນີ້ນະ. ບໍ່ໃສ່ກະເປົາກໍຍັງບໍ່ເຮີ້ຍ ກະເປົາບໍ່ໄດ້ຊັກເລີຍ ຢູ່ພຸ້ນກໍເລີຍບໍ່ໄດ້ເອົາມາເລີຍ. ມື້ໃດ? ໂດຍໆ ຮະ ມື້ໃດ? ດຽວເບິ່ງກ່ອນ ເບິ່ງລົດເບິ່ງລາ ເບິ່ງເງິນເບິ່ງຄຳກ່ອນ. ບໍ່ແຈ້ງ ແຈ້ງເດີ. ຮະ? ແຈ້ງລ່ວງໜ້ານີ້ເດີ. ໂອເຄ ໂອເຄ ບໍ່ຍາກດອກ. ໄປບໍ່? ໄປທາງໃດ? ພຸ້ນແຫຼະ ຖ້າໄປພຸ້ນໄປບໍ່? ໄປແລ້ວ ເພາະວ່າມີໂຄງການ. ໂອ້ ມີໂຄງການພຸ້ນ ບໍ່ທຳມະດາ. ໄປເບິ່ງໂຄງການຢູ່ນະ. ອໍ ມີໂປຣເຈັກໃໝ່ບໍ່? ໂປຣເຈັກໃໝ່. ໂອ້ ວ່າດອກເຮີ້ຍ ຮ່ວມຫຸ້ນນຳໄດ້. ເນາະ ອັນປຶກສາກັນໄດ້ຂຶ້ນລົດນີ້ເດີ. ພີ່ນ້ອງເນາະ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເອີຍ. ມື້ນີ້ກະຄືເກົ່າ ເອົາລົດມາເຂົ້າສູນອີກແລ້ວ ພີ່ນ້ອງເອີຍເນາະ. ຫຼັງຈາກມື້ວານນີ້ເຮົາກະໄປລຸຍຕົກຄັນໄຮ່ຄັນນາ ກະຖືກ ພີ່ນ້ອງເອີຍ ໄຟມັນຂຶ້ນບາດນີ້ ຈັກອີ່ຫຍັງອີ່ຫຍາ ແລ້ວກໍມາເຊັກເບິ່ງກ່ອນ. ກະຊິໜັກຫຼາຍເຕີບຢູ່ຫັ້ນແຫຼະ. ຢ່າໜັກຫຼາຍເດີ ໄອ້ຊ່າງເດີ ເອົາເບົາໆໜ້ອຍໜຶ່ງ ເປັນຫຍັງນີ້ເນາະ. ອ້າວ ເພີ່ມພະລັງ ໂດຍ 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 ໄດ້ ໂດຍ ໂດຍ. ພີ່ນ້ອງເອີຍ ສະຕິງ ສະຕິງ ໄມ່ໃຊ່ໄວລຸ້ນ ບໍ່ແມ່ນໄວລຸ້ນກໍກິນໄດ້. ໂອ້ ອ້າຍແກະເລືອກເອົາສີໃດ ສີໃດກໍໄດ້. ມັນ ອັນນ່າ ທາງຫຼັງມັນນະ ມັນໜ້າຈະໂຕອັນ ອີ່ຫຍັງ ໝ່ອງໂຊກກັບອັນກັນສະບັດ ມັນດັງກຸກໆໆໆ ເວລາມັນເຕັ້ນນະ ມັນຄອນນະ ມັນຮູ້ສຶກມັນມີຫຼວມຫຍັງສັກຢ່າງ. ໄປເຊັກເບິ່ງໃຫ້ເຮົາແດ່. ໂດຍ ຊ່າງຢູ່ໃສເບິດແລ້ວ ພີ່ນ້ອງເອີຍ. ຊ່າງ ຊ່າງໄປໃສເບິດລະ? ລົດກໍຫຼາຍຫຼາຍ ພີ່ນ້ອງເອີຍເນາະ. ນ້ຳ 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 ໂດຍ ໃຊ່ເລີຍ ມີຈັກຄົນ? ເບິດແລ້ວ. ເອົ້າ ຄືໜ້ອຍແທ້. ມາສອງ ຊ່າງສອງຄົນນີ້. ໂອ້ ຊ່າງໜ້ອຍແຮງ ພີ່ນ້ອງເອີຍ. ໄປໃສເບິດແລ້ວຊ່າງນີ້ ພີ່ນ້ອງເອີຍ. ຊ່າງເຊັກໃຫ້ກ່ອນ. ໂອ້ຍເນາະ. ໄປ ພີ່ນ້ອງເອີຍເນາະ ໃຫ້ຊ່າງເພິ່ນເຊັກເບິ່ງໃຫ້ກ່ອນ. ໂອ້ຍ ເກົ່າ ເກົ່າໄປໃຫ້ມາດຸ ມາດຸ. ປ່ຽນລີນ ປ່ຽນນ້ຳມັນເຄື່ອງພ້ອມ. ອໍ ໂທ້ ໜັກຢູ່ຊັ້ນ ລູກໝາກຫຼຸດ ຄື ຍ ທາງໜ້ານີ້ ແບບຄົນເຝົ້າເບິ່ງນີ້ກະ ຕົວນີ້ອັດກະແນນໃໝ່ເອົາ. ໂອ້ ເຮັດແນວໃດບາດນີ້? ປ່ຽນຢາງ ອັດກະແນນໃໝ່. ໂອເຄ ແຕ່ວ່າ ຕົວລູກໝາກຫັ້ນເດ້ ຢາງລູກໝາກກັນຊາຍມັນນີ້ ມັນແຕກເລີຍ. ປໍ ປ່ຽນໃໝ່ອີກ ຕົວນີ້ກະ ແລ້ວກະໜ້າຈະມັນແຕກແລ້ວ ມັນມາຖືກສາຍ ABS. ໂອ້ ໄຟເຈົ້າຈຶ່ງໂຊ. ສາຍເຊັນເຊີ ABS ມັນຂາດ ເຕີບໜຶ່ງ ພີ່ນ້ອງເອີຍ. ໂອ້ຍ ໄດ້ເຂົ້າຍາມໃດເລີຍ ພີ່ນ້ອງເອີຍເນາະ ໜັກ ໜັກພໍສົມຄວນ. ພີ່ນ້ອງເອີຍເນາະ ຊິໄດ້ຊື້ລົດໄຖນາອີກແລ້ວ ມາແລ້ວ ພີ່ນ້ອງເອີຍ. ເປັນແນວໃດແດ່ອ້າຍ? ມີປ່ຽນນີ້ ມີຢາງກັນຝຸ່ນເຜົາໜ້າຂ້າງຊ້າຍ. ບໍ່? ໂດຍ ແລ້ວກະ ອັນທີ່ຕ້ອງປ່ຽນນີ້ ແມ່ນ ມັນເປັນຫຍັງອັນ? ອັນນີ້ມັນຂາດເດ້ ຂາດເລີຍ. ແມ່ນ ຫຍັງອີກບາດ? ແລ້ວກະໝາກກັນໂຄ້ງ ໂອ້ ຊ້າຍຂວາ ແລ້ວກະເຊັນເຊີ ABS ເຊັນເຊີ ABS ນີ້ ຕົວນີ້ມັນບໍ່ມີ ແຕ່ວ່າຕ້ອງໄດ້ປ່ຽນ. ມັນເປັນຫຍັງລະບົບ ABS? ABS ມັນຕາຍ ມັນຕາຍ ເຊັນເຊີມັນຕາຍ. ອ້າວ ຕ້ອງໄດ້ປ່ຽນໃໝ່ຂ້າງຊ້າຍ. ໂອ້ ລູກໝາກກັນໂຄ້ງນີ້ມັນເປັນຫຍັງ? ຫຼຸດ ລູກໝາກນັ້ນແຫຼະ ຫຼຸດໃສ່ຢາງ. ອໍ ບໍ່ດຽວແລ້ວເຮັດເຊັນເຊີ ABS ກັບຢາງກັນຝຸ່ນ. ອໍ ລູກໝາກຫັ້ນຫຼຸດ ສາເຫດແຕ່ລູກໝາກຫັ້ນ. ແມ່ນ. ໂອ້ ແລ້ວນີ້ແຫຼະ ມັນໜ້າ ມັນຍົກ ມັນຊິມາຊອກສະຢາມນັ້ນ ຕົວຊອກ ກໍເລີຍຂາດ. ມີບັນຫາໜັກເລີຍບາດນີ້. ລາຄາເດ້ເທົ່າໃດ? ສຳລັບຢາງກັນຝຸ່ນນີ້ແມ່ນ 1,190,000. ສຳລັບລູກໝາກກັນໂຄ້ງແມ່ນຂ້າງລະ 370,000. ປ່ຽນເລີຍເນາະ ລູກໝາກກັນໂຄ້ງ. ໂອເຄ ປ່ຽນແລ້ວເຮັດໄດ້ໃສ ບໍ່ປ່ຽນມັນກໍບໍ່ໄດ້. ໂອ້ຍ ພີ່ນ້ອງເອີຍເນາະ ໜັກ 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 ເຈີສຶກໜັກຢູ່. ໂອ້ຍເນາະ ອັນໃດ ໂດຍ ແລ້ວກໍນັ້ນນະ ບອກວ່າ ເອີ ເພາະວ່າຄັນໂທລົງມາບອກວ່າ ເພາະວ່າຄັນຂຶ້ນເຮືອນ ຄັນຂຶ້ນນອນເວລານັ້ນຢູ່ເທິງເຮືອນ ເຂົາວ່າເຮັດເລີຍ ແບບຕອນແລງນີ້ເຂົາມາບອກວ່າ ມື້ໃດພວກເອື້ອຍອັນນັ້ນຊິເຮັດຕອນນັ້ນ ເວລາເຂົາບໍ່ຮູ້ແນວໃດວ່າຊິເຮັດແນວໃດ. ເຮັດຫຍັງ ເຮັດຫຍັງ? ເລື່ອງຂຶ້ນເຮືອນເດ້. ເອົາ ຂຶ້ນເຮືອນກໍຂຶ້ນແຫຼະ ເຮັດຈັ່ງໃດ ແລ້ວແລ້ວແຕ່ວ່າ ກະແລ້ວ. ແລ້ວກໍຂຶ້ນເລີຍ. ແຕ່ວ່າແນວອັນນັ້ນບໍ່ມີ. ແນວອີ່ຫຍັງ? ຂອງກິນນະຫັ້ນບໍ່ມີ. ມີເງິນ. ບໍ່ມີກໍເຮັດຈັ່ງໃດ ກໍລໍໃຫ້ມີກ່ອນຈັ່ງຂຶ້ນກໍໄດ້ຊັ້ນນະ ເຮັດຈັ່ງໃດ? ໂດຍ ໂດຍ ແຕ່ວ່າມີແຕ່ຢາກໃຫ້ນ້າບ່າວລົງມານັ້ນເດີ ລົງມາຮ່ວມ ເຖິງວ່າບໍ່ມີຫຍັງຊິກິນຫັ້ນນະ. ເອີ ກະມື້ໃດ ເພາະວ່າໄວໆ ສາໄວນີ້ ຂ້ອຍຢ້ານຂ້ອຍບໍ່ທັນຫັ້ນແຫຼະ ຍັງທັນໄດ້ລົງໄປ. ມື້ໃດນ້າບ່າວອັນນັ້ນວ່າງ? ພຸ້ນແຫຼະ ໜ້າຈະເກືອບສິ້ນເດືອນພຸ້ນແຫຼະ ຂ້ອຍລົງໄປ ເດືອນໜ້າ. ມື້ວານກໍມີບອກວ່າ ບໍ່ຖາມວ່າຊິບໍ່ຖ້າບໍ່ ນ້າບ່າວຕຽງ ເຂົາວ່າຊິຖ້າເຮັດຫຍັງ ເຂົາວ່າບໍ່ຖ້າເພິ່ນກໍໄດ້ ເຂົາວ່າເພິ່ນເລີຍກໍກິນເລີຍ ເຂົາວ່າແນວນັ້ນ ເທົ່ານັ້ນວ່າເອື້ອຍບໍ່ພໍໃຈ ເຂົາວ່າແບບນັ້ນນະ ຢາກໃຫ້ນ້າບ່າວລົງມາລີ້ນ ເຖິງວ່າບໍ່ມີແນວກິນແນວອັນນັ້ນ. ເອີ ກະປະມານ ຈັກຫ້າຫົກມື້ນີ້ແຫຼະ ຂ້ອຍລົງໄປ ປະມານນີ້ແຫຼະ. ໂດຍ ໂດຍ. ປະມານນີ້ ໂດຍ ໂດຍ. ໂດຍ ໂດຍ ໂດຍ. ຂອບໃຈເດີ. ໂດຍ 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 ໂດຍ. ເອົາ ແລ້ວຈັ່ງວ່າກັນ ຄັນນັ້ນກໍຈັ່ງຊິ ກະໃຈເຢັນໆກ່ອນກໍໄດ້ ແຕ່ແນວກິນແນວຢາກກໍບໍ່ມີ ກໍຊ່ອຍກັນແລ້ວເຮັດແນວໃດ? ໂດຍ ໂດຍ. ໂອເຄ ໂອເຄ. ອ້າວ ພີ່ນ້ອງເອີຍເນາະ ເຕີບໜຶ່ງຢູ່ ໂຕນີ້ເດ້ມັນຫຼຸດ. ຫຶ? ເບິ່ງ ໂຕໃດມັນຫຼຸດ? ມັນມາຈຸກເທົ່ານີ້ນະ. ແຕ່ມັນກໍໄດ້ມາພີ້ແລ້ວເດນີ້ ມາໄດ້ແນວໃດບໍ່ຮູ້ ແຕ່ມື້ດຶກ. ເອີຍ ໜັກ ໜັກໜ່ວງທະນວງໃນ ພີ່ນ້ອງເອີຍເນາະ. ໂອ້ຍ ມື້ນີ້ກໍຄືຊິເຕີບໜຶ່ງຢູ່ ເບິດຫຼາຍລ້ານເຕີບຢູ່ ພີ່ນ້ອງເອີຍເນາະ. ເຮັດແນວໃດ ທຸກຢ່າງຈົນຂາດພຸ້ນນະ. ລູກໝາກຫຼຸດເລີຍ ສາຍ ABS ຂາດ. ໂອ້ຍ 3-4 ແສນ ພໍສົມຄວນເນາະ. ທຸກຢ່າງຈົນຫຼຸດຂາດເບິດ. ເຕີບ ເຕີບ ເຕີບໜຶ່ງ ເຕີບໜຶ່ງ ພີ່ນ້ອງເອີຍ. ພວກໝໍນີ້ ໄປ ວ່າກັນ ພີ່ນ້ອງເອີຍເນາະ. ຫາເຂົ້າກິນນ້ຳກ່ອນ ບໍ່ຕຽງກໍຈັກຊິວ່າແນວໃດ. ກໍເຕີບໜຶ່ງຢູ່ ພີ່ນ້ອງເອີຍ. ໂອ້ຍ ຊ່າງກະມາໜ້ອຍແດ່ມື້ນີ້ ກໍໄດ້ຊ່າງສອງຄົນ ກໍຍາກແດ່ ພີ່ນ້ອງເນາະ. ມາຈົນຂາດຈົນຫຼຸດເບິດ. ອັນຕະລາຍ ອັນຕະລາຍ ອັນຕະລາຍເຕີບ. ເອົາ ພີ່ນ້ອງເອີຍ ບ່າວບຸນ ມາເດີພີ່ນ້ອງ. ມາແປງລົດຄືກັນບໍ່? ເຂົາມາເສຍເງິນ. ເຂົາມາໂຕນີ້ມາເສຍເງິນລົດ ເຂົາໄປທ່ານໂຮມແມ່ນເສຍເງິນຄົນ. ສ້ອມລົດສ້ອມຄົນ. ໂຕນີ້ສ້ອມລົດ ໂຕນັ້ນສ້ອມຄົນ. ແນວນີ້ແຫຼະ ລົດລາງພີ່ນ້ອງ. ສົມວ່າຄຳວ່າລົດນີ້ເນາະ. ລົດລົງ ລົດລົງ. ໂອ້ ຂ້ອຍກໍໜັກ. ໜັກບໍ່? ໃຫ້ນ້ອງນິວຂັບສອງມື້ ລູກໝາກຫຼຸດ. ໂອ້ ບໍ່ໄດ້. ຂ້ອຍບໍ່ກ້າແລ່ນລົດແຮງເດ. ເອີ ໂອ້ ບໍ່ມີເງິນແຮງ ເຕີມຊ້ຳເຂົ້າໄປອີກ. ອັນຕະລາຍເລີຍນະ ແບບວ່າລູກໝາກຫຼຸດ ແລ້ວກະອັນລູກຢາງເຜົາຂາດ ສີກຂາດບໍ່? ໂອ້ ມື້ນີ້ບໍ່ແລ້ວອີກ. ເບິດຫຼາຍ ຫຼາຍຢູ່ ເຈັບໜັກຢູ່. ໜັກເດ້ ເບິດເຍາະ ປະມານ 6-7 ລ້ານເນາະ. ເອີ ພຸ້ນແຫຼະ ຄັນບໍ່ກົວເດ້ ຫຼັກໝື່ນບາດນີ້ ນີ້ດອກ. ຄຳໄດ້ເຂົ້າຕອນໃດນີ້ບໍ່ຕ່ຳກວ່າອັນ 6-7 ລ້ານ. ເຮັດແນວໃດ? ປ່ຽນນ້ຳມັນເຄື່ອງແດ່ ອັນນີ້ ອັນນີ້ເລີຍມາ 2000 ປາຍວະ. ປ່ຽນຕອນໃດກະ ເງິນບໍ່ອອກບໍ່ ເງິນອອກມາກະເບິດເລີຍເນາະ ມັນໂດດ ໂອ້ຍ ດຶງໜ້າດຶງດັງຢູ່ ຍາກ. ຄືຮູ້ແຫຼະພີ່ນ້ອງ ຊຸມື້ນີ້ກໍໄດ້ ເຮັດແນວໃດ ເປັນບໍ່ກ້າໄປໃສ. ຊິນອນຢູ່ເຮືອນກໍບໍ່ໄດ້ຕິເຮີ້ຍ ບໍ່ໄດ້ ແຮງກະແທກແຮງຕາຍ. ຂະໜາດຫາຢູ່ແທ້ໆກໍຍັງບໍ່ມີກິນເນາະ. ບໍ່ມີກິນ ໂອ້ ແຕ່ສົງສານແທ້ ຫາຢູ່ແທ້ກໍບໍ່ມີກິນ. ຂະໜາດໄປແທ້ໆຍັງຊິບໍ່ລອດແຫຼະພີ່ນ້ອງເອີຍເນາະ ເຊີນຢູ່ນອນຢູ່ເຮືອນຕາຍແລ້ວແຫຼະ ອີ່ຫຼີເດ້ ຕົນເດ້. ຍອມຮັບວ່າໜັກເລີຍຊ່ວງນີ້ ຫຼາຍປີແລ້ວ ໜັກມານີ້ 2 ປີແລ້ວນະ. ຊ່ວງປີກ່ອນໆ ກໍຖືວ່າບໍ່ໜັກປານນີ້ ພໍໄປໄດ້ບໍ່? ພໍໄປໄດ້ ດຽວນີ້ ໂອ້ ນີ້ໄປບໍ່ໄດ້ເລີຍ. ບໍ່ໄດ້ເລີຍ ມັນຍິ່ງແປງລົດແປງລາງເລື້ອຍນີ້ ໂອ້ຍ ແຮ່ງໜັກ ເງິນແທບບໍ່ຕິດກະເປົາ. ສຸດແລ້ວ ບໍ່ຕຽງກໍເຖິງຂັ້ນຂີດສຸດແລ້ວນະ ພີ່ນ້ອງ. ຄືວ່າ ເຫຼືອເງິນຕິດບັນຊີບໍ່ຮອດລ້ານດຽວນີ້ນະ. ຊ່ອງກໍໄປເບິດຊ່ອງ ແຮ່ງໜັກ ເຮັດແນວໃດ? ພໍດີຊ່າງມາກະເວລາ ແຕ່ວ່າກະວ່າປ່ຽນຢາງກັນຝຸ່ນ ກະວ່າທັນ ໄປປ່ຽນໄດ້ບໍ່? ທັນກໍປ່ຽນເບິ່ງ ຈັດເລີຍ ຈັດເລີຍ ໂດຍ ໂດຍ ໂດຍ. ທັນປະມານ 5 ໂມງ ທັນນີ້ຄືມັນໄປໃສບໍ່ໄດ້. ໄປກັບນ້ອງໂບຍໄດ້ຈ້ະ ໃກ້ນີ້ ຊິໃຫ້ ຍາວກໍຢູ່ນີ້ ແມ່ນບໍ່? ຊິໃຫ້ເຂົາມາຮັບເອົາແຫຼະ ຊິໄປ ຊິວ່າໃຫ້ເຂົາໄປສົ່ງໄດ້ບໍ່? ເອີ ໄດ້ຄືກັນ ຈັກໜ້ອຍ. ຊິອອກໄປນີ້ ໄປ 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 ວ່າຊິໄປໃສເນາະ. ເດີນທາງບໍ່ ເດີນໄດ້ບໍ່? ໂອ້ ມາອີກລະ. ຍັງ ຍັງນີ້ ເສື້ອຜ້າ ເອົາໄປຊີດໄດ້ບໍ່ນີ້? ເອົານີ້ ນີ້ນະ ເອົາ ພີ່ນ້ອງເອີຍ ມັດຂອດເອົາໄດ້ເລີຍນີ້ນະ. ບໍ່ໃສ່ກະເປົາກໍຍັງບໍ່ເຮີ້ຍ ກະເປົາບໍ່ໄດ້ຊັກເລີຍ ຢູ່ພຸ້ນກໍເລີຍບໍ່ໄດ້ເອົາມາເລີຍ. ເອົາແບບນີ້ເລີຍ ເອົາຊີ້ເລີຍເນາະ. ເອົາ ຮ້ອຍດີເນາະ ພີ່ນ້ອງເອີຍ. ພາຂຶ້ນເຊໂປນຕິ ແລ້ວລະບໍ່ເຮີ້ຍ? ຮຽບຮ້ອຍແລ້ວ ແລ້ວບໍ່? ອີແຫຼລຸຍມື້ນີ້. ຫຶ? ອີແຫຼລຸຍມື້ນີ້ ອີແຫຼລຸຍໃສ? ເອີ ລຸຍພຸ້ນແຫຼະ ແຫຼໂຊຕາຍເວີ້ຍ ແຫຼໂຊຕາຍ. ເອີ ພວກເພິ່ນເອົາໄວ້ເມຍ ລົດຄຶດກະບາບເມຍ. ເອີ ເມຍຂີ່ລົດຄັນນີ້ລົດ ໂອ້ຍ ໄປລ້ຽວກໍມີ ບັດໄປ 700,000 ມື້ເຊົ້ານີ້. ເຮັດຫຍັງນະ? ເອີ ເບຣກແດ່ ເບຣກໜ້າເບຣກຫຼັງ ແວ່ນ ນ້ຳມັນເຄື່ອງ ໄຟລ້ຽວ. ເອົາບັກນີ້ໄປແລ້ວ ໄປພຸ້ນແລ້ວແຍກຍ້າຍບໍ່? ເອີ ກະບາງເທື່ອນະ ຂີ່ໄກເດ້. ໄກນະ ບໍ່ເຈັງ. ສະບາຍດີເດີ ຕູນ ເພິ່ນຊິຂຶ້ນໄປເຊໂປນ. ແມ່ນ ບໍ່ຕຽງກັນໜັກ ພີ່ນ້ອງເອີຍ. ປ່ຽນຫຍັງເລີຍນະ? ໂອ້ ເອີ ນ້ອງນິວເຮັດມື້ນັ້ນ. ເອີ ໂຕນກຸມບໍ່? ໂອ້ໂກຍ ລູກໝາກ ກໍຍັງວ່າ ຫຼຸດ ສອງ ຫຼຸດເລີຍ ສອງຂ້າງເລີຍ. ລູກຢາງເຜົາຂັບຂາດວະ ສີກວະ ແລ້ວກະອັນສາຍ ABS ຂາດ. ເອີ ບໍ່ມີຊ້ຳ ບາດນີ້ຕ້ອງໄດ້ສັ່ງອີກ. ໂອ້ ເວນກຳ ບໍ່ ເບິ່ງຢູ່ມື້ນັ້ນ. ໂອ້ ແລ່ນ ບໍ່ໄດ້ ບໍ່ໄດ້ ຄຸມຫຼາຍເນາະ. ຍອມລະ ໂຕນປຸບໄປ ວ່າອະໄລຫຍັງນີ້ ໄປໄວແທ້ ບໍ່ມີຄຸມບໍ່ນີ້ວະ. ບໍ່ແມ່ນແຣັບເຕີເດ້ເຮີ້ຍ ວ່າຢ່າ ໂອ້ ຍອມລະ. ເວົ້າ ຈົ່ມຢູ່ວະ. ໄວ ໄວຢູ່ ຍອມຮັບຢູ່ ໄວ ຍັງເຮີ້ຍວ່າ ໝູ່ຄືໄປໄວ ບໍ່ມີຄຸມບໍ່ນີ້ວະ. ເຮົາເຫັນຄຸມ ເຮົາເບຣກ ຕ້ອງຄຸມເລີຍ. ໂອ້ ຕາຍ ຕາຍ ລົດກູ. ເອົ້າ ມັນນັ່ງມາ ມັນເມົາຢາເດ້ ມື້ນັ້ນກິນຢາ. ບັດພໍຊິເຊື່ອມັນ ບໍ່ບຸນກໍລາວເຮັດດຶງໆຢູ່. ໂອ້ ຕາຍ ຕາຍ ແນວນີ້ວະ. ອໍ ກ້າແລ່ນ ເຮົາຜົມມັນຫຼາຍປານນັ້ນ ຢ້ານຕາຍ. ແມ່ນ. ຊີ້ແຫຼະ ໜັກຢູ່ ເບິດຫຼາຍລ້ານນະ ມື້ນີ້ກໍຫຼາຍແທ້ເນາະ. ຂະໜາດວ່າທະນຸຖະໜອມຢູ່ ຍັງມີແນວເປັນແນວຫັ້ນ. ຈັກຊິວ່າໄດ້ໃດເນາະ. ແມ່ນ ໜັກ ໜັກ. ຍັງມີແນວເລີຍ ໄປໝົດເລີຍ. ແນວມັນແຫຼະ. ໄປໝົດເລີຍນະ ລົດຊື້ປີດຽວໜຶ່ງໄປໝົດວ່າ ພາຍນອກໝົດ ຄັບ ຄັບ ເດວໝົດເລີຍ. ຊິຮອດຈັກໂມງແລ້ວກໍຈັ່ງວ່າ ຄ່ອຍໄປເທົ່ານັ້ນແຫຼະ. ໂມງອະເນາະ ຮອດຄ່ຳແລ້ວ. ໄປ ຄ່ອຍໄປ. ໄປໄດ້ ຄືຈັ່ງວ່າໄປລົງໄຮ່ນາກໍຄັກແທ້ມື້ຄືນ. ໂອ້ຍ. ໃຊ່ບ້ານ. ຢູ່. ອ້າວ ໄປສົ່ງນ້ອງຈັນເດ້ ໄປສົ່ງບ້ານໜອງໂຮງບໍ ແຕ່ມັນອອກຄ້າຍໆ ຄືອອກນາຂ້ອຍນະ ບ່າວບຸນ ມັນໄຕ່ຄັນມັນໄປນະ. ມັນນີ້ມັນສະແລັບບາດ ແບບວ່າຝົນຕົກວ່າຫັ້ນແຫຼະ ມັນນ້ຳໆ ບາດນີ້ມັນໄປຢຽບມິນ ມັນລົບລົງເລີຍນະ. ສະແລັບລົງເລີຍນະ. ມັນເຈື່ອນຫັ້ນແຫຼະ ດິນມັນບວມເດ້ ບວມນະ ມັນເຈື່ອນວຶບລົງໄປເລີຍ. ໂອ້ໂຫ ກໍຍັງດີແຕ່ວ່ານັ້ນ ຖ້າທຳມະດານີ້ຮຽບຮ້ອຍນະ ບໍ່ຂຶ້ນ. ແມ່ນແຕ່ອັນຝົນຕົກມັນມາໜ້ອຍໜຶ່ງກໍຍັງຕີ ນັ້ນກໍໃຫ້ເຮົາເຈົ້າຂອງນຳມາຂຸດຄະນາອຶກທຶກວ່າ. ບໍ່ຢ້ານມັນປັ່ນເຂົ້າລາວນະ. ກັບແລ້ວບໍ່? ເມືອແລ້ວ. ເປັນໄດ້ ໄຄແດ່ຈັກໜ້ອຍ. ແຕ່ກະເມືອພັກຟື້ນຢູ່ບ້ານຕໍ່. ໂດຍ ຍັງບໍ່ເຄີຍໄປເທື່ອເຂົາກໍໄດ້. ບ້ານ ວ່າງກໍໄປຢ້ຽມລາວ. ບ້ານໃດ? ບ້ານໜອງໂບງ. ບ້ານ ໂຮງ ໂຮງ. ບ້ານໜອງໂຮງ. ນີ້ນະ ເລີຍອັນນະ ເຮົາໄປແວະເຂົ້າທາງເລກ 35 ແລ້ວກໍທາງເຮົາໄປບ້ານຕະກີ້ນະ ລຸ້ນສະໄໝເຮົາໄປທາງເຂົ້າທາງອັນ ໄປຮອດສາມແຍກ ແລ້ວເຮົາລ້ຽວຊ້າຍໄປຫັ້ນເດ້. ຖ້າຕົງໄປນະ ມັນຊິອອກບ້ານຄຳເຖົ້າ ບ້ານບ່າວ ນັ້ນ ແຕ່ເຮົາລ້ຽວຊ້າຍກໍໄປທາງນ້ອຍໆ ກໍໄປປະມານນັ້ນ. ບໍ່ຈື່ເດີ ຫຼາຍປີແລ້ວບໍ່ໄດ້ໄປ. ເລີຍບ້ານນາຄຳນ້ອຍໄປບໍ່? ຫຶ? ນັ້ນ ລ້ຽວນາຄຳນ້ອຍຫັ້ນແຫຼະ ລ້ຽວນາຄຳນ້ອຍ ລ້ຽວອັນເຂົ້າຊ້າຍມື ແລ້ວກະມັນຊິອອກໄປທາງບ້ານນັ້ນ. ສາມແຍກ ສາມແຍກ. ແມ່ນ ແມ່ນແລ້ວ ລ້ຽວຊ້າຍ. ລ້ຽວຊ້າຍ. ນັ້ນແຫຼະ. ກ່ອນຊິຮອດຂົວເນາະ. ຫຶ? ສາມແຍກກ່ອນຊິຮອດ. ໂດຍ ແມ່ນໆ ລ້ຽວຊ້າຍໄປ ບໍ່ໄກປານໃດດອກ ແຕ່ມັນຢູ່ທົ່ງນານະ ລົດກໍໄປບໍ່ຮອດອີກ ປານນີ້ປານພຸ້ນ ກາຍກົກໃຫຍ່ອີກ ເຮົາຍ່າງໄປນະ. ຕ້ອງໄດ້ຍ່າງ ຍ່າງໄປອີກ ລົດໄປບໍ່ຮອດ. ຂ້າມຫ້ວຍອີກຫ້ວຍໜຶ່ງ. ມີຫ້ວຍຂັ້ນອີກ. ແມ່ນ ຍ່າງຊ່ວງໄປແລ້ວ ເນາະ ຄືໃນຄລິບນັ້ນແຫຼະພີ່ນ້ອງ ຍາກ ຍາກ ຍາກຢູ່. ອັນນັ້ນເປັນເຮືອນເພິ່ນເດ້. ແມ່ນ ບໍ່ມີເຮືອນ ບໍ່ມີຫຍັງ ໄປຢູ່ທົ່ງນາແຫຼະ ທາງຄອບຄົວເພິ່ນກະບໍ່ມີເຮືອນມີຊານແຫຼະ ຢູ່ດິນເຂົາ ແລ້ວເຂົາໄລ່ອອກໄປຢູ່ທົ່ງນາ ແຄ່ນັ້ນແຫຼະ. ໄປ ສະເດີນທາງເນາະ. ໂດຍ ເດີນທາງປອດໄພເດີ. ສະບາຍດີເດີ. ໂດຍ ໄປຄ່ອຍມາແນວໃດກະ ດຽວຊິຕາມຄົ້ນໄປ. ມື້ໃດ? ໂດຍ ຮະ ມື້ໃດ? ດຽວເບິ່ງກ່ອນ ເບິ່ງລົດເບິ່ງລາ ເບິ່ງເງິນເບິ່ງຄຳກ່ອນ. ບໍ່ແຈ້ງ ແຈ້ງເດີ. ຮະ? ແຈ້ງລ່ວງໜ້ານີ້ເດີ. ໂອເຄ ໂອເຄ ບໍ່ຍາກດອກ. ຊິລົງເບິ່ງອັນນັ້ນອີກກ່ອນ ສວນກາເຟກ່ອນ ຈັ່ງຊິໄປ. ໄປບໍ່? ໄປທາງໃດ? ພຸ້ນແຫຼະ ຖ້າໄປພຸ້ນໄປບໍ່? ໄປແລ້ວ ເພາະວ່າມີໂຄງການ. ໂອ້ ມີໂຄງການພຸ້ນ ບໍ່ທຳມະດາ. ໄປເບິ່ງໂຄງການຢູ່ນະ. ອໍ ມີໂປຣເຈັກໃໝ່ບໍ່? ໂປຣເຈັກໃໝ່. ໂອ້ ວ່າດອກເຮີ້ຍ ຮ່ວມຫຸ້ນນຳໄດ້. ເອົາ ອັນປຶກສາກັນໄດ້ຂຶ້ນລົດນີ້ເດີ. ໄປນຳກັນກໍບໍ່ໄດ້ຮູ້ບໍ່ນີ້? ຮູ້ໄດ້. ໂອ້ຍ ບໍ່ຈັກແນ່ຂ້ອຍນະ. ຕາຍແລ້ວ. ໂຄງການໂຕນີ້ແມ່ນ ບໍ່ແມ່ນໂຄງການໄດ້ເງິນໄດ້ຄຳໃດ. ໂຄງການສ່ວນໂຕບໍ່? ສ່ວນໂຕເສຍເງິນ. ອໍ ໂອ້ ຢ່າຊະ ບໍ່ປຶກສາກໍໄດ້ຊັ້ນ ຢ່າລະ ເສຍເງິນ. ແລ້ວກໍມີໂອກາດໄດ້ໄປນັ້ນ ໄປເຮັດພາສປອດ. ມັນເຮັດບໍ່ໄດ້ຢູ່ພີ້. ໄອ້ສວນກາເຟບໍ່ໄດ້ທັບ. ເອົາໄປສວນກາເຟບໍ່? ບໍ່ ວ່າພື້ນ ອັນນັ້ນ ອັນຕ່າງຫາກ ອັນນີ້ ຕ່າງຫາກ ອັນນັ້ນ ນີ້ກໍໂປຣເຈັກສ່ວນໂຕຄືກັນ ອັນນັ້ນຕ່າງຫາກ. ຄົນລະໂປຣເຈັກ ຄົນລະໂປຣເຈັກ. ແຕ່ຊິລົງພີ້ກ່ອນນະ ຂຶ້ນມາແຕ່ພຸ້ນ ຈາກພຸ້ນນະ ປະມານນັ້ນນະ. ແຈ້ງລ່ວງໜ້າກັນດົນກ່ອນເດີ. ເອົາເຊີບໄວ້ຈັກເດືອນໜຶ່ງກໍໄດ້ເດີ. ວ່າແລ້ວ. ເອົ້າ ຄືນີ້ແລ້ວ ຄືເພິ່ນເວົ້າແລ້ວ. ກໍຮູ້ຢູ່. ແຕ່ເກົ່າໃຫ້ແຈ້ງລ່ວງໜ້າສອງສາມມື້ເລີຍ. ອັນນີ້ເດືອນໜຶ່ງ. ເຄື່ອນນຳເດ້ ເວົ້າຫຍັງ ເພື່ອມັນຊິຂາຍໄດ້ເດ້ ເຈົ້າກໍຮູ້ຢູ່. ຂາຍງົວ. ຂາຍງົວ. ເວົ້າດີວ່າເຈົ້າຊິຂາຍດີບໍ່? ນີ້ຂ້ອຍບໍ່ໄດ້ຕົວະອັນນີ້. ຕາຍ. ຂາຍດີກວ່ານະ ຍັງເມືອຍັງ ມຶງປຶກສາກັບເມຍຢູ່ມື້ຄືນນີ້. ເຮັດໄດ້ເຮີ້ຍ ມັນບໍ່ໄຫວແລ້ວກໍຂາຍແລ້ວຫວາ. ຈົນເດ້ເນາະ. ມັນໄປບໍ່ຮອດຈອດບໍ່ເຖິງ ແລ້ວກໍຂະໝັ້ງ ແລ້ວກໍຈຳເປັນແຫຼະ. ມື້ນີ້ ອອກຈາກບ້ານມື້ນີ້ຍັງບໍ່ໄດ້ໄປໃສ ພໍດີຫາກະເບິດເງິນ 5 ລ້ານປາຍ. ເຮັດຫຍັງ 5 ລ້ານ? ເອົາມາ ອັນສະໝັກຮຽນໃຫ້ລູກເຊົ້ານີ້ກໍ 2 ລ້ານປາຍ 2 ລ້ານ ເກືອບ 3 ລ້ານ. ມານີ້ກໍລ້ານ ຄືແພງ ລ້ານປາຍ ອັບຂຶ້ນອີກເດ້ ບໍ່ເສຍໄດ້ 2 ລ້ານປາຍຕໍ່ເດືອນນະ. ບໍ່ແມ່ນ ເຈົ້າກໍເວົ້າ ເນາະ ເວົ້າເອົາເລີຍ. ໂອ້ຍ ໂອ້ຍ ໂຮງຮຽນດຽວກັນບໍ່? ແມ່ນ ພາກັນຮຸບມັນຫັ້ນແຫຼະບາດນີ້ເນາະ. ລອງເບິ່ງຈັກຕັ້ງໜຶ່ງໄດ້ ມັນ ຍັນຈະໄດ້ອອກຢູ່. ມັນບໍ່ລອດ. ເປັນຫຍັງ? ຮະ ມັນໜັກນຳການຮຽນນີ້ແຫຼະ ບໍ່ເຈັງ. ບໍ່ແມ່ນ ຢ່າເວົ້າວ່າໜັກໃນການຮຽນ ໜັກໃນການເງິນ. ຕົວນັ້ນແຫຼະ ຄ່າໃຊ້ຈ່າຍ ກໍຄືຈັ່ງວ່າ ບໍ່ແມ່ນເຈົ້າເພິ່ນຊິແຈ້ງອີກບໍ່ຈັກ. ຈະເຮັດຈັ່ງໃດ? ມັນຕາມສະພາບແລ້ວເຫັນມັນ ຈັກຊິສູ້ໄດ້ຈັກນ້ຳແລ້ວ ຂ້ອຍກໍຈັ່ງວ່ານະ. ສູ້ບໍ່ໄດ້ກໍ ໄປເນາະ ລອງເບິ່ງກ່ອນ ຄັນໄດ້ລອງເຮົາກໍໄດ້ ລອງເບິ່ງ ຈັກຊິຮອດປີຫຼືບໍ່ ສະພາບແບບນີ້ໄດ໋. ແຕ່ວ່າໄດ້ ແຕ່ກີ້ ເຂົ້າໃຈ ແຕ່ກີ້ຍັງວ່າລ້ານສາມເນາະ. ລ້ານເອັດເຂົ້າແລກໆ ລ້ານເອັດ ລ້ານເອັດ ແລ້ວກໍເພີ່ມມາ ເພິ່ນເພີ່ມມາ 200,000 ເປັນລ້ານສາມ. ຄືໂອ້ ແລ້ວກໍມາໄລ່ກັນນັ້ນ ສະເພາະແຕ່ຄ່າໄຟຂ້ອຍຊື້ຍັງບໍ່ໄດ້ເຮັດຫຍັງ 3 ລ້ານປາຍ ບໍ່ໄດ້ກິນຫຍັງ ຄ່າໄຟໃນເຮືອນຫັ້ນນະ. ອອກມານີ້ຄະລອດຄະແລດໄດ້ 10 20 ລ້ານນີ້ໄປແລ້ວ ມີຫຍັງແລ້ວ. ພີ່ນ້ອງເອີຍ ນີ້ກໍຫຼາຍເຕີບແລ້ວນີ້ ນີ້ຫຼາຍລ້ານນີ້. ບໍ່ໄດ້ເຊັກເລີຍນີ້ ມີແຕ່ປ່ຽນນ້ຳມັນເຄື່ອງ ກໍເລີຍບໍ່ກ້າເຊັກ. ບໍ່ກ້າເຊັກເລີຍ ບໍ່ເຊັກກໍຍັງບໍ່ເປັນຫຍັງເນາະ ເອົາເລີຍ. ບໍ່ກ້າເຊັກ ຍັງບໍ່ມີເງິນນີ້ເດ້ ຄັນເຊັກມັນກໍມີໄວ້ນີ້ເນາະ. ກໍແນ່ນອນແຫຼະ ເມື່ອຍເດ້ ກັບໃຫ້ລາວອຸດກະເລັດໃຫ້ລະບໍ່ເນາະ. ອຸດກະເລັດ ອຸດຢູ່ໃສ? ແມ່ນບໍ່ ອຸດຢູ່ທ້ອງ. ອຸດກະເລັດ. ເອົາ ຄ່ອຍໄປຄ່ອຍມາຊະ ບໍ່ເປັນຫຍັງດອກ. ໂດຍ ເດີນທາງປອດໄພ. ໂດຍ ສະບາຍດີເນາະ ທັງສອງໜຸ່ມເພິ່ນຊິຂຶ້ນເຊໂປນ ພີ່ນ້ອງເອີຍ. ໜັກສຸດ ໂທ້ ພີ່ນ້ອງເອີຍ ຕັດພາບມາຢູ່ລົດເຮົາບາດນີ້ ໜັກໜ່ວງ ໜັກໜ່ວງ ໜ່ວງໃນ. ກໍ ເອົາ ດຽວບ່າວຕຽງກໍຊິຂໍໂຕເບິ່ງລົດນຳເພິ່ນກ່ອນ ຈັ່ງວ່າກັນພີ່ນ້ອງ ເມື່ອຍເດ້ເນາະ ເຈັບເສັ້ນເລີຍບາດນີ້.